ໃນຕອນເຊົ້າຂອງວັນທີ 15 ສິງຫາ 2025 ທີ່ຜ່ານມາ, ທີ່ກອງກໍ່ສ້າງຮາກຖານການເມືອງ 921 ເມືອງທ່າໂທມ ແຂວງໄຊສົມບູນ, ທ່ານພັນໂທ ຟອງສະໄໝ ສໍ້ແສງທອງ ຄະນະພັກກອງ, ຮອງກອງບັນຊາການ ປກສ ແຂວງໄຊສົມບູນ ລົງເຄື່ອນໄຫວພົບປະໂອ້ລົມກອງກໍ່ສ້າງຮາກຖານການເມືອງ 921 ມີທ່ານພັນໂທ ທອງດຳ ໄຊບຸນມີ ຫົວໜ້າກອງບັນຊາການ ປກສ ເມືອງທ່າໂທມ ພ້ອມດ້ວຍຄະນະ, ມີ ປກສ ກຸ່ມບ້ານ ຕະຫຼອດຮອດພະນັກງານກໍ່ສ້າງຮາກຖານການເມືອງເຂົ້າຮ່ວມ. ໃນກອງປະຊຸມ, ທ່ານພັນໂທ ສີພະຈັນ ໝັ້ນສຸລິດ ຫົວໜ້າກອງກໍ່ສ້າງຮາກຖານການເມືອງ 921 ໄດ້ຂຶ້ນລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງໃນໄລຍະ 6 ເດືອນຜ່ານມາ. ກອງກໍ່ສ້າງຮາກຖານການເມືອງ 921 ໄດ້ເອົາໃຈໃສ່ເຄື່ອນໄຫວໂຄສະນາໃຫ້ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈຕໍ່ກັບແນວທາງນະໂຍບາຍຂອງພັກ ແລະ ລະບຽບກົດໝາຍຂອງລັດ, ໂດຍປະຕິບັດຕາມສີ່ແຜນງານໃຫຍ່ຂອງວຽກງານກໍ່ສ້າງຮາກຖານການເມືອງ, ເກົ້າໜ້າວຽກ, ສີ່ເນື້ອໃນ, ສີ່ຄາດໝາຍ, ສົມທົບກັບອຳນາດການປົກຄອງບ້ານ, ປກສ ກຸ່ມ, ປກສ ບ້ານ, ລົງເກັບກຳສະຖິຕິພົນລະເມືອງໃນຫົກບ້ານ, ມີ 1,191 ຄອບຄົວ, ຂຶ້ນທະບຽນສຳມະໂນຄົວທັງໝົດ 1,053 ຄອບຄົວ, ຍັງບໍ່ທັນຂຶ້ນທະບຽນສຳມະໂນຄົວ 138 ຄອບຄົວ, ເກັບກຳສະຖິຕິຄົນມາພັກເຊົາຊົ່ວຄາວໄດ້ທັງໝົດ 520 ຄົນ, ຍິງ 221 ຄົນ, ຄົນຕ່າງປະເທດ 46 ຄົນ, ຍິງເຈັດຄົນ. ໃນ 6 ເດືອນຜ່ານມາ, ມີປາກົດການຫຍໍ້ທໍ້ທີ່ສົ່ງຜົນກະທົບຕໍ່ຄວາມບໍ່ສະຫງົບຂອງບ້ານເມືອງ ແລະ ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນບັນດາເຜົ່າພາຍໃນບ້ານ, ເປັນຕົ້ນບັນຫາຢາເສບຕິດ, ຂີ້ລັກງັດແງະ, ຄ້າຂາຍເຖື່ອນ, ລັກລອບຂຸດຄົ້ນແຮ່ທາດ ແລະ ບັນຫາອື່ນໆ ເກີດຂຶ້ນທັງໝົດ 33 ເລື່ອງ, ແກ້ໄຂໄດ້ 24 ເລື່ອງ, ກັກຕົວຜູ້ຖືກຫາໄດ້ 19 ຄົນ, ຍິງໜຶ່ງຄົນ, ສຶກສາອົບຮົມກຸ່ມແກ້ງອາລະວາດຕີກັນ, ດື່ມນ້ຳກະທ່ອມ, ຄໍລາເຈນ ແລະ ດັດແປງເຕັກນິກລົດ 49 ຄົນ, ຍິງສີ່ຄົນ, ຂຶ້ນບັນຊີເປົ້າໝາຍຄ້າຂາຍ, ເສບຢາເສບຕິດ ແລະ ຂີ້ລັກງັດແງະທັງໝົດ 332 ຄົນ, ຍິງເຈັດຄົນ. ໂອກາດດຽວກັນ, ຜູ້ເຂົ້າຮ່ວມກອງປະຊຸມຍັງໄດ້ຜັດປ່ຽນກັນປະກອບຄຳຄິດເຫັນຢ່າງກົງໄປກົງມາ ເພື່ອພ້ອມກັນສືບຕໍ່ແກ້ໄຂບັນຫາຂໍ້ຄົງຄ້າງດັ່ງກ່າວໃຫ້ດີຂຶ້ນເປັນກ້າວໆ. ຕອນທ້າຍກອງປະຊຸມ, ທ່ານພັນໂທ ຟອງສະໄໝ ສໍ້ແສງທອງ ຄະນະພັກກອງ, ຮອງກອງບັນຊາການ ປກສ ແຂວງໄຊສົມບູນ ຍັງໄດ້ໂອ້ລົມ ແລະ ໃຫ້ທິດຊີ້ນຳ, ເຊິ່ງກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຄວາມເອົາໃຈໃສ່ຂອງກອງກໍ່ສ້າງຮາກຖານການເມືອງ 921 ໃນການຈັດຕັ້ງປະຕິບັດວຽກງານດັ່ງກ່າວ. ຜ່ານມາເຫັນວ່າຍາດໄດ້ຜົນງານໃນຫຼາຍດ້ານ, ຄຽງຄູ່ກັບຜົນງານດັ່ງກ່າວ ກໍຍັງມີບັນຫາຂໍ້ຄົງຄ້າງທີ່ຈະຕ້ອງໄດ້ພ້ອມກັນສຸມໃສ່ແກ້ໄຂໃນຕໍ່ໜ້າ. ພ້ອມທັງເນັ້ນໜັກໃຫ້ພະນັກງານກໍ່ສ້າງຮາກຖານການເມືອງທຸກສະຫາຍ ຕ້ອງເປັນເຈົ້າການສືບຕໍ່ນຳເອົາແນວທາງຂອງພັກ, ລະບຽບກົດໝາຍຂອງລັດ, ມະຕິຄຳສັ່ງຂອງຂັ້ນເທິງ ກໍຄືແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ ໄປຈັດຕັ້ງເຊື່ອມຊຶມທັງທາງເລິກ ແລະ ທາງກວ້າງ, ເຮັດໃຫ້ພໍ່ແມ່ປະຊາຊົນບັນດາເຜົ່າມີຄວາມຮັບຮູ້ ແລະ ເຂົ້າໃຈແຈ້ງ, ເຊື່ອໝັ້ນຕໍ່ການນຳພາຂອງພັກໃນສະພາບການອັນໃໝ່, ພ້ອມກັນຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ພາຍໃນສັງຄົມໃຫ້ຫຼຸດນ້ອຍຖອຍລົງ, ເອົາໃຈໃສ່ລົງໃກ້ຊິດຕິດແທດກັບພໍ່ແມ່ປະຊາຊົນ, ນຳພາປັບປຸງປົວແປງແບບແຜນການດຳລົງຊີວິດໃຫ້ຖືກຕ້ອງ, ສອດຄ່ອງຕາມແນວທາງຂອງພັກລັດ ແລະ ແກ້ໄຂຊີວິດການເປັນຢູ່ໃຫ້ນັບມື້ນັບດີຂຶ້ນ ແລະ ສາມາດຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ, ເພີ່ມທະວີນຳພາອຳນາດການປົກຄອງບ້ານ ແລະ ກຳລັງ ປກສ ກອງຫຼອນບ້ານ ໃຫ້ມີຄວາມເຂັ້ມແຂງ, ສືບຕໍ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງຂອງເມືອງ, ຂອງແຂວງ ໃນການຂຶ້ນທະບຽນສຳມະໂນຄົວ, ເອົາໃຈໃສ່ຂຶ້ນບັນຊີເປົ້າໝາຍກໍ່ຄວາມບໍ່ສະຫງົບໃຫ້ລະອຽດຮັດກຸມ, ເຕົ້າໂຮມຄວາມສາມັກຄີກັບພໍ່ແມ່ປະຊາຊົນບັນດາເຜົ່າ ເພື່ອໃຫ້ຊ່ວຍກັນເປັນຫູເປັນຕາ ແລະ ອຳນວຍຄວາມສະດວກໃຫ້ກັບເຈົ້າໜ້າທີ່ ໃນການລົງເຄື່ອນໄຫວວຽກງານຕ່າງໆ, ຕັ້ງໜ້າເຂົ້າຮ່ວມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ພ້ອມກັນສ້າງບ້ານຂອງຕົນໃຫ້ກາຍເປັນບ້ານປ້ອງກັນຄວາມສະຫງົບດີ ແລະ ກາຍເປັນບ້ານພັດທະນາໃນຕໍ່ໜ້າ.